ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສິງກະໂປປະຈຳລາວ ເຂົ້າຢ້ຽມອຳລາໃນໂອກາດທີ່ສຳເລັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນວັນທີ 6 ຕຸລາ 2025 ທີ່ສຳນັກງານປະທານປະເທດ, ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ຊູເດດ ມາເນຍ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສິງກະໂປປະຈຳລາວ ໃນໂອກາດທີ່ທ່ານສຳເລັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຈະເດີນທາງກັບຄືນປະເທດ. ໂອກາດນີ້ ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ຜົນງານການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານທູດຕະຫຼອດໄລຍະຜ່ານມາ. ທ່ານ ຊູເດດ ມາເນຍ ໄດ້ຖືກມອບໝາຍມາປະຕິບັດໜ້າທີ່ເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສິງກະໂປປະຈຳລາວ ໃນວັນທີ 28 ກັນຍາ 2023 ມາເຖິງປັດຈຸບັນລວມເປັນເວລາ 2 ປີກວ່າ. ຕະຫຼອດໄລຍະການປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານທູດໄດ້ປະກອບສ່ວນຢ່າງຫ້າວຫັນ ໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສິງກະໂປ ຕາມພາລະບົດບາດຂອງຕົນໄດ້ຢ່າງດີ ເຊັ່ນ ໄດ້ສືບຕໍ່ຊຸກຍູ້ໃຫ້ມີການແລກປ່ຽນການຢ້ຽມຢາມການນຳຂັ້ນສູງຂອງສອງປະເທດ, ໂດຍສະເພາະການຢ້ຽມຢາມທາງການທີ່ສິງກະໂປຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 9 ກໍລະກົດ 2024 ແລະ ການຢ້ຽມຢາມທາງການສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ລໍເຣນ ວອງ ນາຍົກລັດຖະມົນຕີສາທາລະນະລັດສິງກະໂປ ໃນລະຫວ່າງວັນທີ 11 ຫາ 12 ຕຸລາ 2024 ແລະ ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ 45 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະທານອາຊຽນ. ພ້ອມນັ້ນ ໄດ້ເປັນຂົວຕໍ່ໃນການປະສານງານໃຫ້ແກ່ການຢ້ຽມຢາມການນຳຂັ້ນສູງຂອງສອງຝ່າຍ, ທີ່ສຳຄັນກໍຄືຄະນະການນຳແຕ່ລະຂະແໜງການຂອງລາວ ແລະ ສິງກະໂປ ເພື່ອເດີນທາງແລກປ່ຽນບົດຮຽນເຊິ່ງກັນແລະກັນ. ພິເສດ, ທ່ານທູດຍັງໄດ້ສືບຕໍ່ສົ່ງເສີມການຮ່ວມມືທາງດ້ານການຄ້າ ແລະ ການລົງທຶນ, ດ້ານວັດທະນະທຳສັງຄົມ, ດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານການສຶກສາ ແລະ ການພັດທະນາຊັບພະຍາກອນມະນຸດ, ວຽກງານສາທາລະນະສຸກ, ການທ່ອງທ່ຽວ ແລະ ການຊ່ວຍເຫຼືອຕ່າງໆ. ໂອກາດນີ້ ທ່ານ ຊູເດດ ມາເນຍ ໄດ້ສະແດງຄວາມຂອບໃຈຕໍ່ບັນດາການນຳຂອງລາວ ແຕ່ສູນກາງຮອດທ້ອງຖິ່ນ ຕະຫຼອດຮອດພະນັກງານວິຊາການຂັ້ນຕ່າງໆຂອງລາວ ທີ່ໄດ້ໃຫ້ການຮ່ວມມືສະໜັບສະໜູນ ຊ່ວຍເຫຼືອທ່ານຕະຫຼອດໄລຍະຜ່ານມາ ແລະ ອວຍພອນໃຫ້ສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດ ຈົ່ງໝັ້ນຄົງ, ແໜ້ນແຟ້ນ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ ເພື່ອນຳເອົາຜົນປະໂຫຍດມາໃຫ້ປະຊາຊົນສອງປະເທດ.